ປັນຈັ່ງໃດມື້ນີ້ມາເປີດໃຈນີ້ ພ້ອມບໍ່ຊັ້ນນະ? ພ້ອມ. ພ້ອມທີ່ຈະສ້າງຄອບຄົວແລ້ວບໍ່? ແມ່ນ. ແບບມາເປີດໃຈຈັ່ງນີ້ກໍມີແບບເຈາະຈົງແບບວ່າມັກຜູ້ຊາຍແບບໃດບໍ່? ມັກຜູ້ຊາຍບໍ່? ໂດຍ. ກໍຄືເອື້ອຍເຄີຍເວົ້າໄປແລ້ວຫັ້ນແຫຼະ ກໍແບບເຂົາຮັບລູກເຮົາໄດ້ຈັ່ງຊີ້ ຄອບຄົວເຮົາຊີ້ນະ ກໍຄືເກົ່າຫັ້ນແຫຼະ ຊິເນັ້ນເລື່ອງລູກສ່ວນຫຼາຍນະ. ໂອ້ ແບບວ່າຖ້າມີຄົນເຂົ້າມາຫາເຮົາແລ້ວ ຢ້ານແບບວ່າເພິ່ນຮັບລູກເຮົາບໍ່ໄດ້. ແມ່ນ. ກໍຕ້ອງເລືອກຢູ່ບໍ່ຊະວ່າຕ້ອງເປັນຄົນໄທຄົນລາວ? ເອົາເບິດກໍໄດ້ ເອົາຫຍັງກໍໄດ້ນະ. ຈັ່ງໃດ ຂໍແຕ່ວ່າໃຫ້ໄດ້ຜົວ. ຖ້າວ່າມີຄົນເຂົ້າມາຈີບ ເຂົ້າມາລົມເອື້ອຍນີ້ ເອື້ອຍຊິໃຊ້ເວລາດົນບໍ່ ລົມກັບເພິ່ນ? ເດືອນໜຶ່ງກໍຮູ້ແລ້ວ ຄົນລົມກັນນະ ເດືອນໜຶ່ງ 2 ທິດ 3 ທິດກໍຮູ້ແລ້ວວ່າຄົນເປັນແນວໃດຫັ້ນນະ ເຮົາກໍໄດ້ລົມກັນ. ແບບວ່າຜູ້ໃຫຍ່ລົມກັນເນາະ. ແມ່ນ ເຮົາກໍຮູ້ນິໄສໃຈຄໍກັນແຫຼະ. ຖ້າແບບວ່າມີຄົນມາລົມກັບເອື້ອຍນີ້ ປະມານທິດໜຶ່ງ ຫຼືວ່າເດືອນໜຶ່ງ ເອື້ອຍວ່າເພິ່ນຢາກມາຮ້ອງມາຂໍເລີຍນີ້ໄດ້ບໍ່? ກໍໄດ້ ບໍ່ເປັນຫຍັງ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສູ່ຄູ່ສູ່ຄົນ ທີ່ຢູ່ຝັ່ງລາວຝັ່ງໄທ ຫຼືວ່າໄປທຳງານຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະເຂົ້າສູ່ຊ່ອງຢູທູບຂອງບ່າວແຊດຄືເກົ່າທຸກຄົນເລີຍ. ມື້ນີ້ທຸກຄົນເນາະ ບ່າວແຊດກໍໄດ້ພາສາວໂສດມາໃຫ້ໜຸ່ມໆອີກແລ້ວທຸກຄົນເນາະ ກໍເປັນສາວໂສດໜ້າໃໝ່ເນາະ. ຊຶ່ງບ່າວແຊດນີ້ກໍໄດ້ມາຖ່າຍຄລິບຖ່າຍທຳເປັນມື້ແລກທຸກຄົນ. ຊຶ່ງສາວໂສດຜູ້ນີ້ກໍເປັນສາວໂສດທີ່ວ່າມີອາຍຸແດ່ຈັກໜ້ອຍເນາະ ອາຍຸລຸ້ນລາວກໍປະມານຫຼັກສີ່ທຸກຄົນເນາະ. ແຕ່ບໍ່ຮູ້ວ່າຊິ 40 41 42 43 44 ຍັງບໍ່ຮູ້ທຸກຄົນເນາະ ກໍຊິໄດ້ຮູ້ນຳກັນແຫຼະ. ແຕ່ວ່າເພິ່ນນີ້ກໍເປັນສາວທີ່ແບບວ່າເຄີຍຜ່ານການແຕ່ງງານມາແລ້ວເນາະ ຫຼືວ່າເຄີຍສ້າງຄອບຄົວມາແລ້ວ. ຄືສາວໂສດຄົນນີ້ເນາະ ເພິ່ນໄດ້ຢືນຢັນຄຳເວົ້າມາແລ້ວເນາະ ເພິ່ນມາເປີດໃຈນີ້ຄືເພິ່ນຢາກໄດ້ສາມີເນາະ ຖ້າວ່າພາສາບ້ານໆເຮົາຄືເພິ່ນຢາກໄດ້ຜົວທຸກຄົນ ວ່າງ່າຍໆກັນເນາະ. ຢາກໄດ້ຜົວແບບວ່າໃນການທີ່ເບິ່ງໃຈ ຫຼືວ່າໃນການຄຸຍກັນນີ້ ເພິ່ນໃຫ້ເວລາແຄ່ 1 ອາທິດຫາ 1 ເດືອນທຸກຄົນເນາະ ຫຼືວ່າຈັ່ງໃດ ແລ້ວແບບວ່າຖ້າໜຸ່ມໆບາງຄົນໃຈຮ້ອນເນາະ ຢາກລົມແບບວ່າຢາກມາຮ້ອງມາຂໍເລີຍນີ້ ເອື້ອຍກໍມີຄວາມພ້ອມໃຫ້ເລີຍທຸກຄົນເດີ. ແຕ່ກໍຍັງບໍ່ຟ້າວສະຫຼຸບທຸກຄົນເນາະ ມາເບິ່ງຄລິບນີ້ກັນກ່ອນ ມາເບິ່ງກ່ອນວ່າໃນການທີ່ເພິ່ນຈະສ້າງຄອບຄົວນີ້ ເພິ່ນຊິມີຂໍ້ຜູກມັດແບບໃດແດ່ທຸກຄົນເນາະ. ຖ້າວ່າໜຸ່ມໆຮັບໄດ້ ກໍເຂົ້າມາໂອ້ມາລົມເນາະ ໃຊ້ເວລາອາທິດຫາ 1 ເດືອນ ສາມາດມາຮ້ອງມາຂໍໄດ້ທຸກຄົນ ສຳລັບສາວໂສດຄົນນີ້ເນາະ. ໄປ ຈັ່ງໃດກໍໄປຟັງຂໍ້ ແບບວ່າເພິ່ນຊິຈຳກັດໄວ້ແບບໃດແດ່ທຸກຄົນເນາະ. ໄປລົມກັນເລີຍທຸກຄົນ. ໂດຍ ເອົາ ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ມື້ນີ້ກໍພາມາຫາສາວໂສດອີກແລ້ວທຸກຄົນມື້ນີ້. ໂດຍ ໂດຍ. ມີຊື່ວ່າຈັ່ງໃດ? ຊື່ຕານ. ອາຍຸຈັກປີແລ້ວ? 48. ໂອ້ ອາຍຸ 48 ປີແລ້ວເນາະ. ໂດຍ. ອາຍຸ 48 ປີນີ້ເຄີຍສ້າງຄອບຄົວມາແລ້ວບໍ່? ເຄີຍ. ຢູ່ເປັນໂສດມາດົນປານໃດແລ້ວນະ? ປະມານ 8 ປີແລ້ວເດ້. ໂອ້ ໂຕ ຄອງໂສດມາດົນເລີຍທຸກຄົນ. ໂດຍ. ບໍ່ໄດ້ລົມກັບຜູ້ໃດເລີຍບໍ່ ຕັ້ງແຕ່ເປັນໂສດມາ? ກະເຄີຍລົມຢູ່ ແຕ່ວ່າຫາກບໍ່ໄດ້ລົມຈິງຈັງຫັ້ນນະ ເຄີຍລົມກັນຢູ່ ແຕ່ຫາກບໍ່ໄດ້ເຄີຍທີ່ວ່າມັກຮັກກັນນະ ລົມແບບຮູ້ຈັກກັນຊື່ໆ. ໂອ້ ແລະເຄີຍສ້າງຄອບຄົວນີ້ມີລູກແລ້ວບໍ່? ມີສອງຄົນ. ປັດຈຸບັນນີ້ລູກຢູ່ນຳເອື້ອຍບໍ່? ແມ່ນ ຢູ່ນຳເອື້ອຍ. ຢູ່ເອື້ອຍເບິດສອງເນາະ. ແມ່ນ. ໂດຍ ເປັນຈັ່ງໃດມື້ນີ້ມາເປີດໃຈນີ້ພ້ອມບໍ່ຊັ້ນນະ? ພ້ອມ. ພ້ອມທີ່ຈະສ້າງຄອບຄົວແລ້ວບໍ່? ແມ່ນ. ໂອ້ ໂດຍ ເອື້ອຍນີ້ອາຍຸ 40 ເທົ່າໃດກີ້ນີ້? 48. 48 ປີເນາະ. ແມ່ນ. ຖ້າວ່າຢາກສ້າງຄອບຄົວອີກໃນຄັ້ງນີ້ນີ້ ຊິເອົາອາຍຸຫຼາຍປານໃດ? ກໍປະມານ 50 60 ນີ້ແຫຼະ. 50 60 ບໍ່? ປະມານນີ້ເນາະ. ໂດຍ. ຄືເອື້ອຍນີ້ຈັ່ງໃດ ແບບມາເປີດໃຈຈັ່ງນີ້ກໍມີແບບເຈາະຈົງແບບວ່າມັກຜູ້ຊາຍແບບໃດບໍ່? ມັກຜູ້ຊາຍບໍ່? ໂດຍ. ກໍຄືເອື້ອຍເຄີຍເວົ້າໄປແລ້ວຫັ້ນແຫຼະ ກໍແບບເຂົາຮັບລູກເຮົາໄດ້ຈັ່ງຊີ້ ຄອບຄົວເຮົາຈັ່ງຊີ້ນະ ກໍຄືເກົ່າຫັ້ນແຫຼະ ຊິເນັ້ນເລື່ອງລູກສ່ວນຫຼາຍນະ. ໂອ້ ແບບວ່າຖ້າມີຄົນເຂົ້າມາຫາເຮົາແລ້ວ ຢ້ານແບບວ່າເພິ່ນຮັບລູກເຮົາບໍ່ໄດ້. ແມ່ນ. ເອື້ອຍຊິເນັ້ນເລື່ອງລູກຫຼາຍ. ໂດຍ. ເຂົ້າກັບລູກເຮົາໄດ້ບໍ່ຫັ້ນນີ້. ຕອນນີ້ລູກອາຍຸເທົ່າໃດແລ້ວ? ຜູ້ໃຫຍ່ 23 ເດັກນ້ອຍນະ 8. ໂອ້ ຜູ້ໃຫຍ່ນະເປັນບ່າວ ເພິ່ນສ້າງຄອບຄົວແລ້ວບໍ່? ບໍ່ ຍັງບໍ່ເຄີຍສ້າງ ຜູ້ຍິງເບິດສອງ ຍັງບໍ່ໄດ້ສ້າງ. ຜູ້ຍິງເບິດສອງເນາະ. ແຕ່ວ່າໃນການທີ່ວ່າເອື້ອຍມາຫາຄູ່ຈັ່ງຊີ້ ທາງລູກເພິ່ນກໍເຫັນດີນຳຢູ່ບໍ່? ກະແລ້ວແຕ່ແມ່ຫັ້ນນະ ເພາະວ່າເພິ່ນບໍ່ໄດ້ກ່ຽວກັບລູກດອກ ກະແລ້ວແຕ່ເຮັດຈັ່ງໃດກະໄດ້. ອໍ ໂດຍໆ ໃຫ້ແມ່ມີຄວາມສຸກນີ້ລະກະ. ໂດຍ ກະຖືວ່າກັບລູກນີ້ບໍ່ມີບັນຫາຫຍັງເນາະ. ແມ່ນ. ພຽງແຕ່ວ່າຜູ້ທີ່ເຂົ້າມານີ້ຕ້ອງຮັບ ອັນດັບແລກຄືຕ້ອງຮັບລູກໃຫ້ໄດ້ເນາະ. ແມ່ນ. ຢ້ານລູກເຮົາດື້ ຢ້ານລູກເຮົາຫັ້ນນີ້ຫັ້ນນະ ເຂົາຕ້ອງແບບ ໂດຍ ເຂົ້າກັບລູກເຮົາໄດ້ຫັ້ນນະ. ຢ້ານມາແບບລູກດື້ ແລ້ວຢ້ານເພິ່ນຕີລູກເຮົາຈັ່ງຊີ້. ແມ່ນ. ອໍ ແຕ່ວ່າຜູ້ເປັນແມ່ນີ້ເຄີຍຕີລູກບໍ່ຊະ? ບໍ່ ບໍ່ເຄີຍ. ໂອ້ ບໍ່ເຄີຍຈັກເທື່ອ. ໂດຍໆ ເຂົ້າໃຈໃນສິ່ງທີ່ເຮົາຢ້ານ ຄືຢ້ານປະມານແບບລູກເຮົາດື້ ບັດຢ້ານເພິ່ນຮ້າຍເພິ່ນຕີເນາະ. ແມ່ນ. ທຸກຄົນເນາະ ຖ້າວ່າຜູ້ໃດຮັບລູກໄດ້ ຫຼືວ່າຮັບທີ່ວ່າເພິ່ນມີລູກສອງຄົນໄດ້ນີ້ ກໍລອງມາຄຸຍເບິ່ງເນາະ. ໂດຍ. ແຕ່ວ່າເລື່ອງໜ້າຈັ່ງໃດ ໜ້າຕົງໜ້າຕາຜູ້ທີ່ເຂົ້າມາຈີບນີ້ ຕ້ອງເນັ້ນຢູ່ບໍ່? ບໍ່ ບໍ່ເນັ້ນດອກເລື່ອງໜ້າຕານະ. ແຕ່ບຸກຄະລິກໃນການແຕ່ງໂຕແຕ່ງກາຍເພິ່ນເດ້ຊະ? ມາຢູ່ນຳເຮົາ ເຮົາກໍແຕ່ງໃຫ້ເຂົາໄດ້ຫັ້ນນະ ມັນບໍ່ກ່ຽວກັບບຸກຄະລິກ ຂໍແຕ່ວ່າເຂົ້າມານິໄສດີ ຮັບລູກເຮົາໄດ້ ຮັບຄອບຄົວເຮົາໄດ້ຫັ້ນນະ. ເລື່ອງແຕ່ງຕອກແຕ່ງໂຕນີ້ ມາຢູ່ນຳເຮົາ ເຮົາກໍຊິແຕ່ງໃຫ້ຫັ້ນນະ ແຕ່ງເອງຫັ້ນນະ. ໂດຍ ໂອ້ ຂໍແຕ່ວ່ານິໄສດີ ເຂົ້າກັບລູກເຮົາຈັ່ງຊີ້. ໂດຍ ເລື່ອງແຕ່ງໂຕກະບໍ່ໄດ້ສຳຄັນດອກ. ຈັ່ງໃດກໍໄດ້ເນາະ. ແມ່ນ. ແລ້ວແຕ່ ແຕ່ວ່າເພິ່ນມັກແບບໃດ ຖະໜັດແບບໃດເນາະ. ແຕ່ຕ້ອງເລືອກຢູ່ບໍ່ຊະ ວ່າຕ້ອງເປັນຄົນໄທຄົນລາວ? ເອົາເບິດກໍໄດ້ ເອົາຫຍັງກໍໄດ້ນະ. ຈັ່ງໃດ ຂໍແຕ່ວ່າໃຫ້ໄດ້ຜົວ ໃຫ້ໄດ້ຜົວ ສະແດງວ່ານຳໝູ່ນະ ຢາກໄດ້ອີ່ຫຼີແມ່ນບໍ່ນີ້? ກໍຢາກໄດ້ ເອື້ອຍຈັ່ງມາເປີດໃຈຫຼາຍຮອບແລ້ວ. ຄືໃນຄວາມພ້ອມທີ່ຈະມີສາມີນີ້ຄື 100% ເລີຍແມ່ນບໍ່? ແມ່ນ. ຖ້າວ່າມີຄົນເຂົ້າມາຈີບ ເຂົ້າມາລົມເອື້ອຍນີ້ ເອື້ອຍຊິໃຊ້ເວລາດົນບໍ່ ລົມກັບເພິ່ນ? ເດືອນໜຶ່ງກໍຮູ້ແລ້ວ ຄົນລົມກັນນະ ເດືອນໜຶ່ງ ແມ່ນແລ້ວເນາະ 2 ທິດ 3 ທິດກໍຮູ້ແລ້ວວ່າຄົນເປັນແນວໃດຫັ້ນນະ ເຮົາກໍໄດ້ລົມກັນ. ແບບວ່າຜູ້ໃຫຍ່ລົມກັນເນາະ. ແມ່ນ ເຮົາກໍຮູ້ນິໄສໃຈຄໍກັນແຫຼະ. ຖ້າແບບວ່າມີຄົນມາລົມກັບເອື້ອຍນີ້ ປະມານທິດໜຶ່ງ ຫຼືເດືອນໜຶ່ງ ເອື້ອຍວ່າເພິ່ນຢາກມາຮ້ອງມາຂໍເລີຍນີ້ໄດ້ບໍ່? ກໍໄດ້ ບໍ່ເປັນຫຍັງ. ເລີຍຢາກຖາມວ່າແບບນິໄສຜູ້ຊາຍແຕ່ລະຄົນມັນກໍຈະບໍ່ຄືກັນເນາະ. ແມ່ນ. ຫຼັກໆ ຄືຢາກໄດ້ນິໄສແບບໃດຊັ້ນນະ? ນິໄສບໍ? ໂດຍ. ກ່ຽວກັບນິໄສກະມັກນິໄສແບບນິໄສດີຫັ້ນນະ ຕໍ່ໜ້າດີແນວໃດ ລັບຫຼັງກະດີແນວນັ້ນຫັ້ນນະ ສະເໝີຕົ້ນສະເໝີປາຍຫັ້ນນະ ກັບຄອບກັບຄົວ ກັບລູກກັບເຕົ້າຈັ່ງຊີ້. ໂດຍ. ເລື່ອງອາລົມພາຍໃນແບບມີຄວາມຮ້ອນຄວາມເຢັນນີ້ນະ ເປັນແບບໃດ? ເຮົາ ເອື້ອຍເປັນຄົນໃຈຮ້ອນ. ປຸບປັບປຸບປັບໄປຊີ້ນະ. ໂດຍ ໂດຍ ໂດຍ. ຖ້າເປັນໄປໄດ້ກະ ຖ້າຜູ້ຊາຍເພິ່ນໃຈຮ້ອນໄປຫຍັງນີ້ກະໄດ້ຢູ່ບໍ່ຊະ? ໃຈຮ້ອນກໍໃຈຮ້ອນກໍໄດ້ ຊິເປັນຫຍັງຈຶ່ງຂ້າຫັນສົບກັນ ກໍບໍ່ເປັນຫຍັງ ເຂົາໃຈຮ້ອນ ເຮົາກໍໃຈເຢັນຫັ້ນນະ ມັນກໍປ່ຽນແປງກັນໄດ້ ໃດໆ ເຮົາຊິເປັນຄອບເປັນຄົວແຫຼະເນາະ ເຮົາກໍເບິ່ງເອົາຫັ້ນແຫຼະ. ກໍວ່າໄປຕາມເຫດຜົນເນາະ ເຮົາຕັດສິນ ໃຈໄດ້ ເຮົາຕັດສິນໃຈ ເຮົາຊິເອົາເຂົາຫັ້ນນະ. ໂອ້ ຖ້າວ່າໄດ້ສ້າງຄອບຄົວນີ້ຈັ່ງໃດ ຈັ່ງໃຫ້ເພິ່ນມາຢູ່ນຳເຮົາບໍ່ ຫຼືໄປຢູ່ນຳເພິ່ນກໍໄດ້ບໍ່? ກໍແລ້ວແຕ່ ມາຢູ່ນຳເອື້ອຍກໍໄດ້ ໄປຢູ່ນຳເຂົາກໍໄດ້ ໄປໆມາໆກໍໄດ້ຫັ້ນນະ. ໂອ້ ແລ້ວແຕ່ຄວາມສະດວກເນາະ. ແມ່ນ. ເພິ່ນສະດວກແບບໃດ ເຮົາສະດວກແບບໃດກໍຈັ່ງວ່າກັນເນາະ. ໂດຍ. ໂດຍ ໂດຍ ໂດຍ. ຄືໃນຊ່ວງທີ່ວ່າເອື້ອຍເຄີຍເປີດຄລິບມານີ້ ມີບໍ່ໃນຕອນນັ້ນ? ກໍມີຢູ່ ເຮົາຍັງບໍ່ໄດ້ເຂົ້າໄປເບິ່ງໄປຫຍັງຫັ້ນນະ ຍັງບໍ່ໄດ້ໄປຮັບໄປເບິ່ງຫັ້ນນະ. ໂອ້ ບໍ່ມີເວລາບໍ່ ຫຼືວ່າແນວໃດ? ກໍສ່ວນຫຼາຍກໍວຽກຫຼາຍ ໄປຫັ້ນໄປນີ້ຫັ້ນນະ ຍັງບໍ່ໄດ້ເຂົ້າໄປເບິ່ງ ກໍຊິໄປເຂົ້າໄປເບິ່ງຢູ່ຫັ້ນນະ. ແຕ່ວ່າມີຄົນທັກຄົນທາຍເຂົ້າມາຢູ່ເນາະ. ແມ່ນ ຄົນສົ່ງມາເປັນໝູ່ກໍມີຢູ່. ໂດຍ ໂດຍ ໂດຍ. ແລ້ວປັດຈຸບັນນີ້ ຍັງບໍ່ໄດ້ລົມກັບໃຜຫັ້ນນະ. ໂດຍ. ປັດຈຸບັນນີ້ເອື້ອຍເຮັດວຽກເຮັດງານຫຍັງຊະ? ຂາຍເລກຂາຍເບີຫັ້ນແຫຼະ. ໂອ້ ຫຼັກໆຄືຂາຍເລກແມ່ນບໍ່? ແມ່ນ. ເຮັດໄຮ່ເຮັດນາບໍ່ຊະແຕ່ລະປີ? ເຮັດ ເຮັດທຸກປີ. ເຮັດ ຜູ້ໃດເປັນຄົນນຳພາເຮັດນີ້? ເອື້ອຍນີ້ແຫຼະເປັນຄົນເຮັດ. ແບບໄຖນົງໄຖນານີ້ຊະ? ໄຖນາກໍມີນ້ອງເຂີຍເດ້. ໂອ້ ສ່ວນຫຼັກກໍເອື້ອຍ. ໂດຍ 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 ໂດຍ. ກໍຄືເຮັດນຳກັນເນາະ? ແມ່ນ ເຮັດນຳກັນ. ໂດຍ ທຸກຄົນເນາະ ຄືອາຊີບຫຼັກໆ ຄືລາຍໄດ້ແຕ່ລະມື້ນີ້ຄືຈາກການຂາຍເລກເນາະ? ຂາຍເລກ ແລ້ວກໍຂາຍເຄື່ອງຊ່ວຍນ້ອງຢູ່ເຮືອນ ຂາຍພວກຂອງຊອກຂອງຊຳ ພິກ ປາແດກ ແປ້ງນົວຫັ້ນແຫຼະ. ປັດຈຸບັນນີ້ຢູ່ໃນເຮືອນທັງໝົດກັນຈັກຄົນຊະ? ສອງຄົນກັບລູກຫັ້ນແຫຼະ. ໂອ້ ກໍຖືວ່າຢູ່ນຳກັນກັບລູກສອງຄົນ ລູກຜູ້ນ້ອຍນັ້ນບໍ່? ແມ່ນ ຢູ່ກັບຜູ້ນ້ອຍ. ສ່ວນຜູ້ໃຫຍ່ເພິ່ນໄປເຮັດງານ? ຜູ້ໃຫຍ່ເພິ່ນໄປກຸງເທບ. ໂອ້ ເພິ່ນໄປໆມາໆ. ໂດຍ ໂດຍ ໂດຍ. ທຸກຄົນເນາະ ການໃນເລື່ອງການສ້າງຄອບຄົວນີ້ມີຄວາມພ້ອມເນາະ. ໂດຍ. ໃນການເບິ່ງໃຈນີ້ກໍບໍ່ຕ້ອງໃຊ້ເວລາດົນເນາະ ດ້ວຍຄວາມທີ່ວ່າຜູ້ໃຫຍ່ລົມກັນເນາະ. ແມ່ນ. ໂດຍ ໂດຍ. ທຸກຄົນເນາະ ລົມກັນບໍ່ດົນ ຖືກອົກຖືກໃຈກໍມາຮ້ອງມາຂໍໄດ້. ແມ່ນ. ແຕ່ຖ້າໃນກໍລະນີແບບວ່າເພິ່ນຢາກມາຫາກ່ອນ ມາເບິ່ງຕົວຈິງກ່ອນນີ້ໄດ້ຊະ? ກໍໄດ້ ກໍມາ. ໃຫ້ມາເນາະ? ມາ ມາໂລດ. ກໍຖືວ່າມັນກໍເປັນອັນດີທັງສອງຝ່າຍເນາະ. ແມ່ນ. ເພິ່ນມາເຫັນເຮົາ ເຮົາໄດ້ເຫັນເພິ່ນເນາະ. ແມ່ນ. ມາແລ້ວຮັບ ຈະໄດ້ມາ ຮັບກັນໄດ້ ພັດມາເບິ່ງບໍ່ຕົງປົກ ໃນຮູບເພິ່ນງາມ ຕົວຈິງເພິ່ນຂີ້ຮ້າຍແທ້. ໂດຍໆ ກໍແລ້ວແຕ່ດ້ວຍຄວາມສະດວກເພິ່ນເນາະ. ໂດຍ. ຖ້າວ່າເພິ່ນບໍ່ຕິງາມ ຕິຂີ້ຮ້າຍ ເພິ່ນຮັບໄດ້ເບິດ. ແມ່ນ ຕິບໍ່ຕິ ແມ່ຮ້າງນາງໝ້າຍບໍ່ຕິວ່າ ລູກຕິດຈັ່ງຊັ້ນຈັ່ງຊີ້ກະມາ. ໂດຍໆ ທຸກຄົນເນາະ ແຕ່ຫຼັກໆຄືການທີ່ຈະເຂົ້າມາເປັນສາມີໃຫ້ນີ້ ກໍຄືຫຼັກຄືຕ້ອງຮັບລູກເນາະ. ແມ່ນ. ແຕ່ວ່າຜູ້ຊາຍເພິ່ນກໍເຄີຍສ້າງຄອບຄົວມາແລ້ວ ກໍໄດ້ຢູ່ແລ້ວເນາະ. ກໍໄດ້ ເຂົາກໍໜ້າຊິຮູ້ແຫຼະວ່າເປັນພໍ່ຮ້າງພໍ່ໝ້າຍ ມັນເປັນແນວໃດຊີວິດຫັ້ນນະ. ໂດຍໆ ເຂົາກໍຊິເຂົ້າໃຈແຫຼະ. ໂດຍ ເພິ່ນວ່າເພິ່ນ ແຕ່ວ່າຕ່າງຄົນຕ່າງເຄີຍຜ່ານຈຸດນັ້ນມາເນາະ. ແມ່ນ. ຜູ້ຊາຍທີ່ແບບວ່າຫຼາຍໆຄົນກໍມັກກິນດື່ມກິນຫຍັງເດ້ ເອື້ອຍຊິລົມໄດ້ບໍ່? ເປັນວຽກເປັນງານກໍກິນ ບໍ່ແມ່ນເຮົາຊິໃຫ້ກິນຄູ່ມື້ຫັ້ນນະ ມັນກໍເປັນໄປບໍ່ໄດ້. ກໍກິນ ກໍບໍ່ໄດ້ຫ້າມ. ກໍງ່າຍໆຄືໃຫ້ກິນຢູ່ເນາະ. ແມ່ນ ກິນ. ຜູ້ຊາຍສູບຢາເດ້? ສູບກໍໄດ້ ກໍບໍ່ໄດ້ວ່າ. ກໍຖືວ່າໃນເລື່ອງ ຫ້າມເຂົາບໍ່ໄດ້ດອກ ເລື່ອງນີ້ຫັ້ນນະ. ບາງທີເຂົາສູບມາຕັ້ງແຕ່ເປັນບ່າວເນາະ. ແມ່ນ ເຮົາຊິໄປຫ້າມເຂົາຕັດສິນໃຈແບບຊີ້ນະ ມັນບໍ່ໄດ້ ຄ່ອຍເປັນຄ່ອຍໄປຫັ້ນແຫຼະ ກໍປັບປຸງເອົາ ເຮົາມີຄອບມີຄົວກໍປ່ຽນແປງເອົາ ປຸບປັບມັນກໍບໍ່ໄດ້. ເຮົາກໍຄ່ອຍສອນຄ່ອຍບອກເອົາ ຖ້າເຂົາຄິດວ່າຊິເປັນຄອບເປັນຄົວກັບເຮົາ ສ້າງກັບເຮົາຫັ້ນນະ ເຮົາກໍເບິ່ງກັນໄປຫັ້ນນະ. ກໍຄ່ອຍບອກ ຄ່ອຍວ່າ ຄ່ອຍເຕືອນກັນ ງ່າຍໆກັນເນາະ. ແມ່ນ. ແບບຖ້າວ່າຕັດສິນໃຈຢາກມາຢູ່ເຮືອນຫຼັງດຽວກັນແລ້ວເນາະ. ແມ່ນ ໂດຍ. ໂອ້ ການໃນເລື່ອງແບບວ່າການມາສູ່ມາຮ້ອງມາຂໍນີ້ກະຕ້ອງແບບມີຄວາມເຊື່ອໝັ້ນກັນເນາະ ແມ່ນບໍ່? ແມ່ນ. ແຕ່ວ່າເອື້ອຍນີ້ກະເຊື່ອໃນຕົວເພິ່ນ ເພິ່ນກະເຊື່ອໃນຕົວກັນ ວ່າງ່າຍກັນເນາະ. ຈັ່ງໃດ ຖ້າວ່າເພິ່ນຊິມາຮ້ອງມາຂໍນີ້ ຊິເອົາຄ່າດອງເພິ່ນແພງບໍ່? ຈັກແລກກໍເບິ່ງຕົວຈິງກ່ອນ ເຮົາກໍແມ່ຮ້າງນາງໝ້າຍເນາະ ຊິໄປເອົາແພງກໍເປັນໄປບໍ່ໄດ້ແຫຼະ. ໂອ້. ເຮົາກໍເຄີຍຜ່ານຄອບຄົວມາຫັ້ນນະ. ກໍຄືຊິວ່າເວົ້າເອົາຕາມເຫດຕາມຜົນແຫຼະເນາະ. ຢ້ານເຂົາບໍ່ມີເດ້ ສະຫັນນີ້ນະ. ແຕ່ຖ້າຄົນທີ່ເຂົາມາຈີບ ບໍ່ວ່າຊິລວຍຫຼືຈົນນີ້ກໍມີສິດຄືກັນບໍ່? ໄດ້ເບິດ. ຂໍແຕ່ວ່າເປັນຄົນຂະຫຍັນເນາະ. ແມ່ນ ຄົນດຸຄົນໝັ່ນ ພາເຮົາຊອກພາເຮົາສ້າງ ເຈົ້າໜ້າໃກ້ຊິລົງນາແລ້ວນີ້ ພາເຮັດນາ. ເອົາຄົນໄຖນາ. ແມ່ນ. ມາເຮັດນາ ເຮັດນານຳກັນເນາະ. ເຮືອນຍັງບໍ່ມີຜູ້ຊາຍຊ້ຳ ເປັນຜູ້ຍິງ. ແຕ່ວ່າເລື່ອງບ່ອນຢູ່ບ່ອນເຊົ່ານີ້ມີຄົບຮຽບຮ້ອຍເນາະ? ມີ. ເຮືອນນີ້ກໍແລ້ວເບິດແລ້ວແມ່ນບໍ່? ແລ້ວແລ້ວ ຫຼັງນ້ອຍໆໜຶ່ງ ບໍ່ໄດ້ຫຼັງໃຫຍ່ດອກ. ແຕ່ວ່າເພິ່ນມາເພິ່ນຢາກຕໍ່ເຕີມກໍແລ້ວແຕ່ເພິ່ນເນາະ. ແມ່ນ ມາຕໍ່ເຕີມກໍໄດ້ ເຮືອນຫຼັງນ້ອຍ ບໍ່ໄດ້ເຮືອນບໍ່ໄດ້ມີ. ໂດຍ ໂອ້. ໂດຍ ມື້ນີ້ເອື້ອຍຊິໄປທາງໃດຕໍ່ຊັ້ນ? ກໍຊິເຂົ້າໃນເມືອງ ຫານັ່ງເຢັນໆກ່ອນ ເມື່ອຍຮ້ອນມາຫຼາຍມື້. ຮ້ອນ ຮ້ອນ ຮ້ອນ. ໄປຫານັ່ງຫຼິ້ນ ຫາພັກຜ່ອນກ່ອນ. ອາກາດຮ້ອນຫຼາຍເນາະ. ແມ່ນ. ສ່ວນໃນຍາມນີ້ມີແຕ່ຫ້ອງແອແລ້ວຢູ່ເນາະ. ໄປຫານັ່ງກິນອາເມຊອນ ອາເມຊອນກ່ອນ ສະບາຍໃຈກັນຈັກໜ້ອຍ. ກໍຄືແບບເອື້ອຍຂາຍເດັກຂາຍຫຍັງແບບນີ້ ກໍຊິວ່າງຄຸຍໂທລະສັບຢູ່ບໍ່? ກໍວ່າງ ວ່າງຕະຫຼອດນະເອື້ອຍນະ. ຄຸຍໄດ້ເນາະ. ຄຸຍໄດ້ ຄຸຍໄດ້ ລົມໄດ້. ນອກຈາກໄປຄືແບບບ່ອນບໍ່ມີສັນຍານຫັ້ນນີ້ຫັ້ນນະ ແບບນີ້ກໍລົມບໍ່ໄດ້ ຄຸຍບໍ່ໄດ້. ມື້ນີ້ເອື້ອຍບໍ່ໄດ້ຂາຍເດັກບໍ່ຊະ? ຂາຍ. ຂາຍຈັກໂມງ? ແລ້ວແຕ່ຄົນສັ່ງອັນທາງໂທລະສັບຫັ້ນນະ ເອື້ອຍກໍສົ່ງໄປຈັ່ງຊີ້. ໂອ້. ລົບຂາຍທາງໂທລະສັບ. ໂອ້. ບາງທີກໍຄ່ຳມາກໍນັ່ງຢູ່ໜ້າຮ້ານນ້ອງ. ເປັນແມ່ເອງບໍ່? ບໍ່ ໃຫ້ເພິ່ນຫັ້ນນະ ຂາຍສົ່ງເພິ່ນອີກເທື່ອໜຶ່ງ. ເປີເຊັນແບບໃດ ເປີເຊັນມັນນະ? ເປີເຊັນບໍ່ ກະໄດ້ລ້ານໜຶ່ງ ກະໄດ້ປະມານແສນໜຶ່ງ. ໂອ້. ເພື່ອຊິຮອດລ້ານ ເພື່ອຊິຮອດລ້ານ. ນອກຈາກ ສ່ຳບໍ່ນຳຊື້ເອງເບິດ. ເປີເຊັນມັນລະຫຍັງເດ້. ແມ່ນ ກໍບໍ່ໄດ້ເຫຼືອນະ. ວັດດວງກັນແລ້ວເນາະ ຜູ້ຂາຍກັນເນາະ. ແມ່ນ. ລາຍໄດ້ແບບນີ້ຈັ່ງໃດ ມັນໂອເຄຢູ່ບໍ່ ລາຍໄດ້? ກໍມັນກໍເລື້ອຍໆນະ ບາງທີກໍເຂົາຈ້າງໄປຫັ້ນໄປນີ້ແບບຊີ້ ເຮົາກໍພາເຂົາໄປແບບນີ້. ບາງທີກໍໄດ້. ສ່ວນຫຼາຍກໍແບບ ເຂົາພາເຮີຍໄປຫັ້ນໄປນີ້ ໄປສະຫວັນບໍ່ ພາເຂົາໄປແບບນີ້ ໄປມຸກໄປຫຍັງບໍ່ ແບບນີ້ກໍພາໄປຫັ້ນນະ ເຂົາກໍຈ້າງລົດເໝົາລົດໄປແບບນີ້. ກໍໄດ້ແບບນີ້ແຫຼະເນາະ. ແມ່ນ ເອົາລົດນ້ອງໄປແບບນີ້. ພ້ອມສະຫຼະໂສດເລີຍບໍ່ເອື້ອຍ? ໂດຍ. ພ້ອມເນາະ. ອ່ະ ຍັງແຕ່ໜຸ່ມໆ ບັດນີ້ຊິພ້ອມບໍ່ເນາະ? ຖ້າວ່າມັກຮັກສົນໃຈ ມີທາງຕິດຕໍ່ໃຫ້ເນາະ. ລາຍມີແລ້ວບໍ່ເອື້ອຍ? ມັນບໍ່ຂຶ້ນຂອງເອື້ອຍນະ. ຈັກມັນເປັນອີ່ຫຍັງ ມັນມີແຕ່ແບບ ເຂົາໃຫ້ເຂົາເບິ່ງ ເຂົາມັນບໍ່ຂຶ້ນ ມັນເຄີຍມີອະໄລແບບນີ້ ເຮົາລົບຫັ້ນນະ ເຮົາລົບອອກ ມັນກໍເລີຍບໍ່ຂຶ້ນຫຼາຍຫັ້ນນະ. ມັນຕ້ອງໃຫ້ໃຊ້ລະຫັດຕົວເກົ່າແມ່ນບໍ່? ແມ່ນ. ສະແດງວ່າມີແຕ່ເຟສຕົວນີ້ບໍ່? ມີແຕ່ເຟສກັບອີ່ຫຍັງເກາະ ວັອດແອັບ. ວັອດແອັບບໍ່? ຄືຫຼາຍນີ້ກໍບໍ່ໄດ້ຫຼິ້ນເນາະ. ບໍ່ ແລ້ວຍັງບໍ່ມີເວລາເອົາໄປໃຫ້ເຂົາເຮັດຫັ້ນນະ. ມັນບໍ່ຄ່ອຍມີເວລາ. ຕັ້ງແຕ່ເປີດໃຈໃນມື້ນັ້ນກໍບໍ່ໄດ້ລົມກັບໃຜເລີຍແມ່ນບໍ່? ບໍ່ ຍັງບໍ່ໄດ້ລົມກັບໃຜເລີຍ. ມາເປີດຮອບນີ້ກໍຊິມີເວລາລົມບໍ່ຊັ້ນ? ຊິໄດ້ລົມບໍ່ ນີ້ຮອບນີ້ນະ? ຢ້ານວ່າຕອນແລກຄິດວ່າ ບໍ່ມີຄົນເຂົ້າມາລົມມາຈີບບໍ່ວະ ທີ່ຈິງກໍຈິງລະຄືເອື້ອຍນີ້ບໍ່ມີເວລາເນາະ. ທຸກຄົນເນາະ ໜຸ່ມໆກໍຄືຊິຄອງຖ້າແລ້ວເນາະ ຜູ້ທີ່ສົ່ງຄຳຂໍມານະ. ມື້ແລງນີ້ແຫຼະ ຈັ່ງໄວໄດ້ຊິເບິ່ງ. ໄປຫາໄລ່ຕອບເດີບັດນີ້ເນາະ ຈັກຄົນ ຈັກຄົນບັດນີ້ ປາດໂທ້. ສົ່ງຄຳຂໍມາກໍຍັງມີຊິດີຢູ່ຕິ. ກໍຊິວ່າ ໂອ້ ເປີດໃຈແທ້ບໍ່ ຫຼືເປີດຫຼິ້ນຊື່ໆ ເນາະ ຫຼືວ່າຊິຕົວະເນາະ. ຕ້ອງເຂົ້າໄປຫາ ເຂົ້າໄປເບິ່ງ ໄປນັ່ງເບິ່ງກ່ອນ. ໂດຍ ຕ້ອງ ໄປເບິ່ງກ່ອນ. ແມ່ນ ໄປເບິ່ງ ເຂົ້າໄປເບິ່ງ. ໂດຍ ໂດຍ ກໍຖືວ່າມື້ນີ້ກໍມາເປີດໃຈຢ່າງເປັນທາງການເລີຍເນາະ. ແມ່ນ. ເປີດໃຈ ເປີດໃຈຮ້ອຍ ວ່າງ່າຍໆ ກະ ແມ່ນ ເປີດໃຈຮ້ອຍເລີຍ ພ້ອມສ້າງເລີຍທຸກຄົນ. ຄຸຍຖືກອົກຖືກໃຈ ເບິ່ງໃຈກັບເພິ່ນ ໃຫ້ເວລາອາທິດໜຶ່ງ ຫຼືເດືອນໜຶ່ງກໍຮູ້ແລ້ວ ເພິ່ນວ່າເນາະ. ເພາະວ່າຄົນທີ່ເຂົ້າມາລົມແນ່ນອນກໍຕ້ອງເປັນລຸ້ນໃຫຍ່ກວ່າເຮົາເນາະ. ແມ່ນ. ເຄີຍເວົ້າແຫຼະ ອາຍຸ 40 50 60 ປະມານນີ້ ເພິ່ນທຸກຄົນເລີຍ. 70 ນີ້ກໍໄດ້ເວີຍ. 70 ບໍ? ໂດຍ. ກໍໄດ້ ຖ້າບໍ່ເຈັບບໍ່ປ່ວຍບໍ່ໂຊຫັ້ນນະ ມາເຈັບປ່ວຍໂຊແລ້ວເອື້ອຍຍັງຍອມເລີຍ ເມື່ອຍ. 70 ແຕ່ວ່າຮ່າງກາຍຍັງແຂງແຮງເນາະ ໄດ້ຢູ່. ແມ່ນ ອອກກຳລັງກາຍໄງ ເພາະວ່າ ໂດຍ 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 ໂດຍ. ມາບັດວ່າບໍ່ສະບາຍ ເອື້ອຍດູແລ ເອື້ອຍຍັງເມື່ອຍ. ເຮັດບໍ່ໄດ້ເນາະ ດື່ມບໍ່? ຢາກເພິ່ງໝູ່ ໝູ່ເພິ່ນມາເພິ່ງໂຕແລ້ວຢາກຍອມ. ໂຕນີ້ໃຜກໍຢາກຍອມໝົດແລ້ວໂຕນີ້ເນາະ. ແມ່ນ. ແຕ່ວ່າຄືຖາມວ່າ ບາງຄົນກໍ 70 ບາງຄົນກໍແບບເພິ່ນມັກອອກກຳລັງກາຍເນາະ ຮ່າງກາຍມັນກໍແຂງແຮງດີຫັ້ນນະ. ກໍໄດ້ຢູ່ທຸກຄົນເນາະ. ໂອ້ ໂດຍ ໂດຍ ທຸກຄົນເນາະ ກໍຄືຊິບໍ່ມີຫຍັງຫຼາຍດອກທຸກຄົນ ມາເປີດໃຈເພິ່ນກໍຫາຄູ່ເອື້ອຍເພິ່ນ ສຳລັບໜຸ່ມໆທີ່ຢາກສ້າງຄອບຄົວ ຢາກມາຢູ່ລາວ ຫຼືວ່າຢາກໄດ້ສາວລາວໄປຢູ່ນຳເນາະ. ແມ່ນ. ກະມາໂອ້ລົມກັນໄດ້ທຸກຄົນເນາະ ເບິ່ງໃຈກໍບໍ່ດົນດອກ ບໍ່ຕ້ອງໃຊ້ເວລາຫຼາຍ. ແມ່ນ. ເພາະວ່າຜູ້ໃຫຍ່ລົມກັນແລ້ວເນາະ. ມື້ນີ້ກະຂໍໃຫ້ເອື້ອຍສົມຫວັງສົມຫວັງຫັ້ນແຫຼະທຸກຄົນເດີ. ສາທຸ. ມື້ນີ້ກະທາງເຮົາກະຊິສຳພາດສ່ຳນີ້ກ່ອນເນາະ. ໂດຍ. ມື້ໜ້າມື້ໃນຄ່ອຍວ່າກັນໃໝ່. ໂດຍ. ວ່າເອື້ອຍເພິ່ນຊິພົບຮັກທາງໃດ ກະຊິມາອັບເດດໃຫ້ FC ຮູ້ແຫຼະທຸກຄົນເນາະ. ໂດຍ ໂດຍ. ໂອເຄ ມື້ນີ້ກະສ່ຳນີ້ກ່ອນເດີເນາະ. ສະບາຍດີ. ສະບາຍດີ.